ພີ່ນ້ອງເຮົາກຳລັງຂຸ້ນຂ້ຽວເນາະ ໃນການດຳນາ. ສະພາບທາງໄປນາ ຂີ້ຕົມຂະໜາດເລີຍ ລຳບາກສຸດໆ. ພາຍຸເຂົ້າ ພາຍຸໄມສັກ. ຂ່າວມາໃໝ່ພັດວ່າຊິຮອດວັນທີ 12 ກໍລະກົດ. ລຳບາກອີ່ຫຼີພີ່ນ້ອງເອີຍ ຕ້ອງຄ່ອຍໄປຄ່ອຍມາ. ຕີດລົດບໍ່ດີແດ່ນີ້ແຮ່ງອັນຕະລາຍເນາະ ພະລານລົ້ມ. ບ່ອນນີ້ແຮ່ງໜັກ ແຮ່ງອັນຕະລາຍ. ໂອ້ ລຳບາກເດ້. ມັນແຮ່ງໂຫດບາດ. ໂອ້ ມັນລຳບາກ ຕີດຂຶ້ນບໍ່ໄດ້. ໜັກ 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 ພີ່ນ້ອງເອີຍ. ໂອ້ ມີແຕ່ຂີ້ຕົມ. ມາຮອດນີ້ແຮ່ງໂຫດບາດນີ້ພີ່ນ້ອງເອີຍ. ໂອ້ຍ ເຮັດໃດຊິໄປໄດ້ບາດນີ້ ລຳບາກອີ່ຫຼີ. ລຳບາກ ລຳບາກພີ່ນ້ອງເອີຍ ຍາມຝົນນີ້. ຊິຮອດແລ້ວ ຊິຮອດແລ້ວ. ເຈົ້າລ້ຽງຄວາຍ ປ່ອຍທົ່ວທີບບໍ່ໄດ້ເນາະ ໄປກິນເຂົ້າ. ເປັນຮອດນາແລ້ວພີ່ນ້ອງ. ໂອ້ໂຫ ເພື່ອຊິຮອດ. ນາເຂົາເຈົ້າດຳລະ ນ້ຳກໍຫຼາຍ ພາຍຸເຂົ້າ ຝົນຕົກໜັກ. ໄຖນາມາຂົນ ຂົນກ້າມາເນາະ ເຈົ້າຂົນມາກ່ອນລະ. ມີສອງເຈົ້າເນາະ ດຳພ້ອມກັນ ຈ້າງຄົນດຳ ວັນລະ 200,000 ປະມານ 200 ບາດ 200 ກວ່າບາດ ວັນ 300 ກວ່າບາດເນາະ 400 ເຂົ້າ 400 ພີ່ນ້ອງເອີຍ ບໍ່ຜິດເນາະ ເກືອບເຂົ້າ 400. ນ້ອງອອກຈາກບ້ານ ໄປເຮັດງານຢູ່ໃນເມືອງໃຫຍ່ ອັນນີ້ພະນັກງານຂົນກ້ານີ້ ໂອ້ ແຂງແຮງຂະໜາດໃດນີ້ ແຂງແຮງເລີຍພຸ້ນ ຕັ້ງຢູ່ພຸ້ນ ສູ້ຂະໜາດນີ້ ຕັ້ງນະ ຕັ້ງ ສູ້ໆໆໆ. ບັນຍາກາດບ້ານນາຍາມເຊົ້າ ຊາວໄຮ່ຊາວນາກຳລັງຂຸ້ນຂ້ຽວໃນການປັກດຳເຂົ້ານາປີເນາະ. ອຸປະກອນໃນການເຮັດນາກໍຄືນີ້ ລົດໄຖນາເດີນຕາມ. ເອົາ ໄປໃສ ໄປໃສ ໄປໃສ? ເອົາ ເພິ່ນຊິກິນບາດນີ້. ເພິ່ນອອກໄປແລ້ວ ເພິ່ນຊິກິນ. ນີ້ເສືອນອນກິນນີ້. ເສືອນອນກິນ ອ້ວນຂະໜາດນັ້ນ. ອັນນີ້ເສືອຫິວນີ້ ເສືອຫິວ ຈັກໜ້ອຍກໍອ້ວນນະ. ບໍ່ໃຫ້ມາກໍຢາກມາ ເຮັດຫຍັງບໍ່ເປັນກໍຢາກມານີ້ ມາເປືອງເຂົ້າ ມາເປືອງຂະໜົມ. ເສືອຫິວ. ຕົກ ຕົກ ຕົກ. ລົງແມ ລົງແມ. ເຈົ້ານັ້ນມັນຊິງາບໃສ່ຂ້າງເຈົ້າ ຖ້າເບິ່ງເດີ. ເດີ ຂ້ອຍເວົ້າບໍ່ຟັງເດີ. ນີ້ຄືລູກຊາຍຂອງບ່າວສອນເອງເນາະ ກຳລັງຂີ້ດື້. ກິນຫຍັງນໍ? ໂອ້ຍໆໆ ບໍ່ແມ່ນແນວ ບໍ່ແມ່ນແນວ. ຢ່າເຮັດອັນນັ້ນ ໂຕໜຶ່ງເຄັມ ອັນໜຶ່ງເຄັມ ອັນໜຶ່ງຫວານ ມາກິນໃສ່ກັນ ມັນຊິໄປໄດ້? ຢ່າເຮັດ ອ້າຍ ຢ່າເຮັດ ຢ່າເຮັດ ບໍ່ເຮັດ. ຟັງຄວາມ ຟັງຄວາມ ບໍ່ເຮັດ. ມັນເຄັມກັບຫວານ ມາກິນໃສ່ກັນແນວໃດ? ຈະເຈັບທ້ອງ. ເຊົາໄໝ? ເຊົາ ເຊົາ ເຊົາ. ອ້າຍຈຶ່ງໄດ້ສົ່ງເຂົ້າຫາ ຂໍໃຫ້ນ້ອງກັບມາ ກັບມາຢູ່ບ້ານນາເຮົາ. ນ້ຳລາຍແຮງຄັກແລ້ວຫວາ. ດຳຍາກເນາະ. ເຂົ້າພູ ນ້ຳພາຍຸ. ແວະ ຄາບດຽວນີ້ບໍ່ ຈ້າງຫະ? ຕອນແລງມາບໍ່? ຕອນແລງມາບໍ່? ຄາບດຽວເທົ່າໃດ? 100,000 ບໍ່? ເຂົາໃຫ້ເທົ່າໃດ? 200,000 ບໍ່? ບໍ່ ເຂົາໃຫ້ເທົ່າໃດ? 100,000. ໝົດມື້ລະ 200,000. ມີແຕ່ຜູ້ຂ້າເນາະ. ເອົາ ສອງຜົວເມຍເຈົ້າສາລຸຍ. ພີ່ກໍຮັບຈ້າງບໍ່? ບໍ່ໄດ້ຈ້າງບໍ່? ໂອ້ ເອົາແຮງ ຄັກແລ້ວຊະ. ເຂົາເຈົ້າດຳງາມຢູ່ເດ້ ແລ້ວກໍດຳໄວພ້ອມເນາະ. ການເຮັດນາແບບດັ້ງເດີມ ແບບບູຮານ ພີ່ນ້ອງເອີຍ. ສະໄໝກ່ອນກໍໃຊ້ຄົນນີ້ແຫຼະດຳ ມາສະໄໝນີ້ກໍຍັງມີຢູ່ຄືເກົ່າ ແຕ່ສ່ວນຫຼາຍເຂົາເຈົ້າເຮັດນາຜາຍ ນາຫວ່ານແລ້ວດຽວນີ້ ປະຢັດເວລາ. ເຮັດນາດຳນີ້ໃຊ້ເວລາຫຼາຍ. ພີ່ບໍ່ທັນໄດ້ດຳ ຄາດໄວ້ແລ້ວ. ທົ່ງນາຢູ່ບ້ານບຶງສານເທິງ ເມືອງໜອງບົກ ແຂ ຂວງຄຳມ່ວນເດີພີ່ນ້ອງ. ຟາກທົ່ງເບື້ອງນັ້ນເປັນບ້ານບຶງສານທາ ຕິດແຄມຂອງ. ສ່ວນຫຼາຍເຂົາເຮັດນາຫວ່ານນາຜາຍເບິດລະ ມີແຕ່ບາງເຈົ້າ ມີສ່ວນໜ້ອຍຫັ້ນທີ່ເຮັດນາດຳນະ. ນີ້ເດ້ພີ່ນ້ອງ ນາຫວ່ານເອົາ ມັນກະຊິຫ່າງແບບນີ້ລະ. ຊິໃຫ້ໄດ້ເຂົ້າສ່ຳນາດຳມັນກະບໍ່ໄດ້ເນາະ. ບາງເທື່ອຫວ່ານເຂົ້າໄປເຂົ້າກະບໍ່ອອກກະມີເນາະ. ກະຊິປະມານນີ້. ເວລາກ່ຽວກະໃຊ້ລົດກ່ຽວລົດດູດເອົາ. ບ້ານບຶງສານທາ ເມືອງໜອງບົກ. ບັນຍາກາດງາມໆ ພີ່ນ້ອງ ບັນຍາກາດດີຂະໜາດ ເປັນທຳມະຊາດເນາະ. ທົ່ງນາຍາມເຊົ້າ. ຟາກນີ້ເປັນບ້ານບຶງສານເທິງ. ນີ້ເດ້ ວິວທຳມະຊາດງາມແຮງ. ພີ່ນ້ອງເຮົາກຳລັງຂຸ້ນຂ້ຽວເນາະ ໃນການດຳນາ. ມີທັງຜູ້ສາວຜູ້ເຖົ້າກະມີ. ຕອນນີ້ຝົນເຊົາແລ້ວພີ່ນ້ອງ. ຈັກໜ້ອຍກະໜ້າຈະຕົກລົງມາອີກລະ ພາຍຸເຂົ້າ ພາຍຸໄມສັກ. ບ່າວສອນມາຂົນກ້າມື້ນີ້ພີ່ນ້ອງເອີຍ ບໍ່ໄດ້ດຳນາເນາະ ດຳບໍ່ເປັນ. ຟາກທົ່ງທາງພຸ້ນກະກຳລັງດຳຄືກັນເນາະ.